ສະບາຍດີ ມາແລ້ວ ມາແລ້ວເນາະ. ຕອນນີ້ກຳລັງຖືວ່າອອກມາຊື້ຂອງກິນຢູ່ຕະຫຼາດສົດໂຮງງານເນາະ. ມາເບິ່ງນຳກັນວ່າຊິມີອີ່ຫຍັງກິນແດ່. ເບິ່ງອາຫານທຳມະຊາດຢູ່ແຖວໂຮງງານ. ອ້າວ ຫອຍໂລ 5000 ລະ. ໂລ 5000. ຫອຍຈູບ ຫອຍຈູບ. ຊອກເບິ່ງກັນເດີ. ໂອ້ ນີ້ກຸ້ງ ເຈົ້າ ກຸ້ງປົນປາ ປົນປາ. ນີ້ນະ ໝຸ່ງເຈົ້ານະ ເບິ່ງສີມ່ວງຫັ້ນມານີ້ດູ ສີມ່ວງພໍກັນຫວາ? ສີນັ້ນ ໂຕຮວກ. ອ່ະ ມາເບິ່ງອາຫານທຳມະຊາດ ເລືອກເບິ່ງວ່າມື້ແລງຊິກິນຫຍັງ. ຊິກິນຫຍັງດີ ບໍ່ຮູ້ເທື່ອເນາະ. ມີເຮັດຫຍັງກິນໂກ້ ຢາກກິນຫຍັງ? ຫຍັງ ຊື້ຫຍັງກິນອ້າຍ? ຊອກເບິ່ງໄຂ່ມົດໄຂ່ແມງໄປນັ້ນແຫຼະ. ໂອ້ ນີ້ໄຂ່ມົດ. ໄຂ່ມົດຍ່າງຈານດຽວ ໃສ່ຂີດ ໄຂ່ມົດ ແກງ ເຮັດໃສ່ໄຂ່ມົດ. ມັນມີຫຍັງແດ່ວະ? ຮະ? ຄົນຂາຍຫຼາຍຕະຫຼາດບ້ານ. ມີແຕ່ຜັກເລີຍ. ຊິຊື້ຫຍັງໄປກິນເນາະ? ຜັກແຕງ ຜັກແຕງ ກັບປູ. ປົນກັບປູໂກ້. ກັບປູສົດໆ. ອັນນີ້ກັບປູຫຍັງ? ກັບປູຫຍັງ? ກັບປູນາບໍ? ປູນາ. ເຄີຍເຮັດກິນຫວາໂກ້? ເຄີຍ. ເຮັດຫຍັງກິນ? ແຈ່ວ. ໂອ້ ຮະ ມີຫອຍອີກພ້ອມ. ໂອ້ຍ ຫອຍ ຈານເທົ່າໃດລະນີ້? 5000. ເອົາ ດຽວໄປຊອກເບິ່ງກ່ອນ ອັນໃດໄປກິນ. ອັນນີ້ເປັນທຳມະຊາດເດີ ອັນນີ້ເປັນອາຫານທຳມະຊາດ ຊີ້ນ. ໂອ້ ຈັກຊິກິນຫຍັງ ເອົາຫຍັງໂກ້? ເອົາປານີ້ບໍ? ປາຊິວ ປາຊິວໄປເຮັດຫຍັງວະ? ກ້ອຍ ກ້ອຍ ຊິກິນນຳບໍ່? ຜັກຕິວເອົາໄປເຮັດຫຍັງກິນ ຜັກຕິວ? ແກງສົ້ມໃສ່ປາຄໍ່ໃຫຍ່ ແກງສົ້ມໃສ່ປາຄໍ່ໃຫຍ່. ອໍ ປາຄໍ່ຢູ່ໃສລະບາດນີ້? ປານິນກໍໄດ້ ປາຊິວໃສ່ປາຄໍ່ກໍໄດ້ ນີ້ປາຄໍ່ກັບແກງໃໝ່ໆ. ອັນເທົ່າໃດຫັ້ນນະ? 10000 ໃສ່ຂີ້ແລ້ວ ໄປເມືອລ້າງ ເອົາເກັດອອກ. ຖາມວ່າຊິເຮັດຫຍັງກິນເດ້ນີ້? ໂອ້ຍ ທອດ ທອດໃສ່ແປ້ງ ໄອ້ແບບຕິວ ກ້ອຍ ທອດໃສ່ແປ້ງ. ກິນຫຍັງນໍ ຄິດບໍ່ອອກ. ແກງໃສ່ຜັກຂົມບໍ່? ບໍ່ເຂົ້າ ບໍ່ເຂົ້າ ບໍ່ເຂົ້າ. ດຽວວັນໜຶ່ງກໍເດີ ມື້ວານກໍກິນອາຫານພື້ນບ້ານນະ ເຫັດ. ຈືດ ໄຂ່ ຕຳບັກຫຸ່ງເທົ່ານັ້ນແຫຼະ. ໂອ້ ປູມ່ວງ ມີປາແຫ້ງວະນີ້ ຂາຍຈັ່ງໃດ? ມັດໜຶ່ງ 10 ພັນ ປາແຫ້ງ. ປາຫຍັງເດ? ປານວນຈັນ ມັດໜຶ່ງ 10 ພັນ. ໂອ້ ສອງມັດ 15 ກໍບໍ່ໄດ້ຫວາ? ຫື? ຊື້ປາ ແກງປາແຫ້ງເອົາປະ? ນີ້ເດ້ມັດ ອັນ ໂຕນີ້ເດ້ ອັນນີ້ປາຫຍັງ? ຮະ? 10 ພັນຄືກັນ. ໂອ້ ແພງພຸ້ນຕິ 10 ພັນພຸ້ນ. ແມັກກີ້ ໝາກແຕງໄຮ່ ໝາກແຕງໄຮ່ນີ້ຂາຍຈັ່ງໃດ? ເອົາໂລໜຶ່ງດູ ໝາກແຕງໄຮ່. ເອົາໜ່ວຍແຂງໆແດ່ ເອົາໜ່ວຍໃຫຍ່ໆ ແຂງ ນີ້ໆໆ ເອົາໜ່ວຍໃຫຍ່ໆ ມັກໜ່ວຍໃຫຍ່ໆນີ້ ໄດ້ລະບໍ່ໂລໜຶ່ງນະ? ເອົາໂລໜຶ່ງ ເອົາໂລໜຶ່ງ ຕຳກິນ. ພໍດີເນາະ 5,000 ມາ ຈັບໃຫ້ແດ່ນະ ເອົາ 5,000. ມາ ມາ ຊອກເວລາຕຳກັບປາແຫ້ງ ໄປຊອກເບິ່ງປາແຫ້ງ. ປາແຫ້ງລູກ ປາຫຍັງລູກ? ໂອ້ ມັນເກັບມາຈາກສວນເຮົາໃໝ່ໆນະ ໂອ້ ລະພໍດີໄດ້ໄປທອດນະ ແຊບເດ້ ແມ່ເກືອບນົວດີເດ້. ຜັກສະຫຼັດ ຜັກກາດຊອມ ໂອ້ ແຊບ ເອົາປາແຫ້ງກິນ ກິນທອດ າຕົວໜໍ່ນີ້ຕິ ເຂົາຊິດີກ່ອນ ວ່າຊິໄປທອດກິນກັບຕຳນີ້ ນັ້ນແຫຼະ ຕົວນ້ອຍເອົາ ມັນຈະກອບດີ ຕົວໃຫຍ່ມັນກະດູກມັນແຂງ. ເອົາ ສາມມັດ 25 ເອີຍຕິ ເອົາ ຊື້ເນາະ ເອົາ ຖືວ່າມື້ນີ້ກະໄດ້ຕຳບັກແຕງໄຂ່ກັບທອດປາແຫ້ງ. ນີ້ຄືອາຫານບ້ານນາເຮົາເນາະ. ມື້ນີ້ເຮົາຊິກິນຕຳໝາກແຕງກັບທອດປາແຫ້ງ. ຄັກ ສູ່ໃຫ້ນ້ອງກິນເດີ. ມາລະເດີ ແຊບສຸດ. ເອົາ ສ່ຳນີ້ເດີ.